ລົງທໍ່ທຸກຄົນ ລົງທໍ່ ແຕ່ວ່າເຂົາປູອັສຟານແລ້ວທາງດ້ານຊ້າຍມືເຮົາ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຄລິບນີ້ກະຊິເປັນຄລິບພິເສດເນາະ ສຳລັບຜູ້ໃດທີ່ຢາກເບິ່ງດິນ ຫຼືວ່າຢາກເບິ່ງເສັ້ນທາງເຂດຫຼັກ 21 ວ່າມີຫຍັງເກີດຂຶ້ນແດ່ເນາະ ຫຼັກ 21 ຮອດຫຼັກ 24 25 ທຸກຄົນ. ມື້ນີ້ອອກມາທາງນີ້ ເລີຍພາທຸກຄົນເບິ່ງກັນໃນເຂດນີ້. ໂອ້ ມີຫ້ອງແຖວບໍ່ ຕາຢາກເຊົ່າເວີຍ. ນີ້ເນາະ ເສັ້ນທາງກະຖືວ່າຕອນນີ້ກະປູອັສຟານແຕ່ສອງເບື້ອງແລ້ວທຸກຄົນ. ເຮົາມາຊຸດກ່ອນຖືວ່າກຳລັງປູເລນເບື້ອງດຽວ. ເຮົາມາຫວ່າງ 2 ອາທິດກ່ອນ ຖືວ່າເຂົາເຈົ້າກຳລັງປູໂຕຊ້າຍ ໂຕຂວາມື ໂຕເຮົາຂີ່ນີ້ເນາະ ໂຕເຮົາຂີ່ນີ້. ປັດຈຸບັນນີ້ເຂົາເຈົ້າກະປູສອງເລນ ຍັງແຕ່ເຮັດຟຸດບາດກາງກັບເຮັດໄຟເຍືອງທາງໃນເຂດນີ້ ກັບຟຸດບາດຂອບທາງ. ນີ້ກະເປັນບັນຍາກາດເຂດຫຼັກ 21 ຕໍ່ຫຼັກ 22 23. ມື້ນີ້ກະຝົນຕົກ ຕອນນີ້ເວລາ 5 ໂມງທຸກຄົນ 5 ໂມງ. ຄລິບນີ້ກະພິເສດໃຫ້ກັບຜູ້ໃດທີ່ສົນໃຈຢາກສຶກສາໃນເຂດນີ້ ວ່າຈະມາລົງທຶນ ຫຼືວ່າມາຢູ່ອາໄສ ກະສາມາດເບິ່ງຄລິບນີ້ໄດ້ທຸກຄົນ. ຊິພາທຸກຄົນເບິ່ງຈາກນີ້ໄປຮອດຫຼັກ 26 ວ່າມີຫຍັງແດ່ເກີດຂຶ້ນ ເຂດນີ້ເປັນຕາຢູ່ອາໄສບໍ່? ກະລອງເບິ່ງທຸກຄົນ ສຳລັບຜູ້ໃດທີ່ກຳລັງຊອກບ່ອນຢູ່ອາໄສ ມາອັບເດດເສັ້ນທາງໃຫ້ທຸກຄົນໄດ້ເບິ່ງ. ເຖິງວ່າເສັ້ນທາງນີ້ເຂົາເຈົ້າຈະເຮັດເປັນມາດຕະຖານ ເປັນທາງກວ້າງ ແລ້ວກະມີໄຟເຍືອງທາງ. ຕໍ່ໄປໃນເຂດນີ້ກະຊິມີຜູ້ຄົນມາຢູ່ໜາແໜ້ນ ຈະມີຫຼາຍໆຢ່າງເກີດຂຶ້ນ. ຄືເຂດນີ້ເຂົ້າໄປນີ້ ທາງຂວາມືນີ້ກະຊິເປັນເຂດອຸດສາຫະກຳ ອຸດສາຫະກຳໂນນທອງທຸກຄົນ. ເຂົ້າໄປທາງໃນກະຊິມີໂຮງຈັກໂຮງງານ ມີຊຸມຊົນບ້ານໃຫຍ່. ເຂົ້າໄປທາງ ເປັນທາງຄອນກຣີດເຂົ້າໄປບ້ານດົງຄວາຍ ເຂົ້າໄປໃກ້ໆ. ຕອນນີ້ເຂົາເຈົ້າກະກຳລັງເຮັດອັນນີ້ ຄອງນ້ຳ ລຽບຄອງ ແລ້ວກະເຮັດຟຸດບາດ ມີທຸກຢ່າງແຫຼະໃນເສັ້ນທາງນີ້ ມີຕະຫຼາດ ມີປ້ຳນ້ຳມັນ ມີຮ້ານຂາຍລົດ ຄາເຟ ຮ້ານສະດວກຊື້. ສຳລັບຜູ້ໃດທີ່ຢາກມາຢູ່ ເຊິ່ງວ່າເຂດນີ້ກະເປັນເຂດທີ່ວ່າຈະຂະຫຍາຍຕົວເມືອງອອກມາໃນອະນາຄົດ. ເຂດຫຼັກ 21 ຂຶ້ນໄປນີ້ຖືວ່າໃຫຍ່ເລີຍໃນເຂດນີ້ ມີຫຼາກຫຼາຍຢ່າງ ເປັນເຂດດິນທົ່ງພຽງ ທົ່ງພຽງດີໃນເຂດນີ້. ຄືຂວາມືນີ້ກະເປັນຄາເຟ ຮ້ານອາຫານ ຟາມ ຫຼັກ 23 ຟາມ. ຕອນນີ້ເຂົາເຈົ້າກະເອົາບັງເກີມາໃສ່ກັ້ນເລນກາງ ແຕ່ສາມາດຂັບຄວາມໄວໄດ້ແລ້ວ. ບາງສ່ວນເຂົາເຈົ້າກະເທຄອງນ້ຳແລ້ວ ແຕ່ບ່ອນນີ້ກະຍັງເປື້ອນ. ຝົນກຳລັງເຊົາຕົກໄປເມື່ອກີ້ນະ. ຝົນລົດ. ທາງໜ້າເຮົາລ້ຽວຊ້າຍເຂົ້າໄປນີ້ກໍຊິເປັນເສັ້ນທາງເຂົ້າໄປສູ່ກະເສດນາບົງ ຫຼືວ່າຄະນະກະເສດສາດ ສາຂາຂອງມະຫາວິທະຍາໄລແຫ່ງຊາດທຸກຄົນ. ເຮົາຊິບໍ່ທັນເຂົ້າໄປທາງ ເຮົາຊິພາທຸກຄົນໄປຊື່ ມາເບິ່ງມີຫຍັງແດ່ເກີດຂຶ້ນໃນເສັ້ນທາງນີ້. ນີ້ບ່ອນນີ້ ຂວາມືນີ້ກໍມີອັນ ເຂົາເຈົ້າມາສ້າງໃໝ່ ໜ້າຈະເປັນສູນການຄ້າ ຫຼືວ່າເປັນຕະຫຼາດບໍ ຫຼືຫຍັງ. ໂອ້ຍ ບ່ອນນີ້ເຂົາເຈົ້າກຳລັງລົງທໍ່ທຸກຄົນ ລົງທໍ່ ແຕ່ວ່າເຂົາປູອັສຟານແລ້ວທາງດ້ານຊ້າຍມືເຮົາ. ໜ້າສຸສານນັກຮົບເກົ່າ ບ່ອນໜ້າສຸສານນັກຮົບເກົ່າ ຫຼັກ 24. ໂອ້ ທາງເປື້ອນຫຼາຍບ່ອນ ບ່ອນນີ້ເຂົາຍັງບໍ່ທັນປູອັສຟານເດ້ ບ່ອນນີ້ກຳລັງເປັນການເທດິນຢຽບແຂງຊື່ໆ ບ່ອນນີ້. ດຽວຂີ່ໄປອີກຈັກ 1 ກິໂລ ພາທຸກຄົນເລາະເບິ່ງເລາະຊົມ. ໜ້າສຸສານນັກຮົບເກົ່າ ບ່ອນກໍມີຫຼາກຫຼາຍຢ່າງທີ່ເກີດຂຶ້ນ ການສ້າງເສັ້ນທາງ ແລ້ວກະມີຮ້ານຄ້າ ມີບໍລິສັດ ຫຼາຍໆບໍລິສັດມາຕັ້ງ. ຂຶ້ນໄປທາງຫຼັກ 28 29 ກະມີດິນຈັດສັນຫຼາຍທີ່ເຂົາເຈົ້າເຮັດດິນຈັດສັນ. ແຕ່ວ່າມື້ນີ້ກະພາທຸກຄົນຂຶ້ນເບິ່ງຮອດຫຼັກ 20 25 ນີ້ລະທຸກຄົນ. ທຸກຄົນ ສຳລັບຄລິບນີ້ກະຊິປະມານນີ້ ພາທຸກຄົນເບິ່ງປະມານນີ້ເນາະ.